ເອົາລະເນາະ ມື້ນີ້ມາປິດງານເຜົ່າກູນ V4 Tier 10 ເນາະ. ອັນນີ້ເປັນພາລະກິດປະກອບເຟືອງອັນສຸດທ້າຍຂອງເຜົ່າກູນເນາະ ຕ້ອງໄດ້ແປງຮ່າງຊ່ວຍເນາະ ເພາະວ່າພາລະກິດມັນຍາກເນາະ. ເອົາລະເນາະ ຫຼັງຈາກແປງຮ່າງແລ້ວເນາະ ກະເຂົ້າໄປເຮັດພາລະກິດໄດ້ເລີຍເນາະ. ພາລະກິດຂອງເຜົ່າກູນກໍຄືການຕີມອນເນາະ. ໂຕຊ່ວຍຂອງຂ້ອຍກໍຄືສະໝໍເຮືອກັບກີຕາບຸກເນາະ ເປັນສອງໄອເທັມທີ່ໂຄດດີເນາະໃນການເຮັດເຜົ່າກູນ V4 ຊຶ່ງບັບຂອງເຜົ່າກູນ V4 ກໍຄືມັນຊິລົດຄູດາວຂອງສະກິວເນາະ ເຮັດໃຫ້ເຮົາໃຊ້ສະກິວໄດ້ໄວຂຶ້ນ. ຫຼັງຈາກຜ່ານພາລະກິດຂອງເຜົ່າກູນແລ້ວເນາະ ກໍມາເຮັດເຜົ່າມະນຸດຕໍ່ເນາະ. ຫຼັງຈາກຜ່ານເຜົ່າມະນຸດແລ້ວເນາະ ກໍມາເຮັດເຜົ່າມິ້ງ ແລ່ນຫາປຸ່ມສີແດງໃນເຂົາວົງກົດເນາະ. ຈາກນັ້ນກໍມາຣີເຊັດໂຕເນາະ ໄປປະກອບຟັນເຟືອງອັນສຸດທ້າຍເນາະ. ລູກຄ້າເລືອກເປັນເຟືອງສີຟ້າເນາະ ເນັ້ນບັບວົງມືດ. ດຽວຂ້ອຍຊິບອກຂໍ້ດີຂອງບັບວົງມືດເນາະ ເມື່ອສັດຕູເຂົ້າໃກ້ເຮົາເນາະ ສັດຕູກໍຊິໜ້າມືດ ແລະ ຍ່າງຊ້າລົງເນາະ. ແຖມມັນກໍຍັງເຮັດໃຫ້ສັດຕູນັ້ນຣີເລືອດບໍ່ໄດ້ເນາະ. ແລະ ເມື່ອເຮົາອັບເປັນເຟືອງສີຟ້າສອງເຟືອງເນາະ ບັບວົງມືດເຮົາກໍຊິໃຫຍ່ຂຶ້ນ ແລະ ມີອີກາມາຕອດພ້ອມເນາະ ເວລາເຮົາແດດໃສ່. ຊຶ່ງລູກຄ້າຄົນນີ້ກໍເຮັດຈົນຮອດ Tier 10 ເນາະ. ແລະ ແມ່ນໃຜທີ່ສົນໃຈເນາະ ຢາກເຮັດເຜົ່າ V4 ຊຶ່ງຂ້ອຍກໍບໍ່ໄດ້ຮັບເຮັດແຕ່ເຜົ່າ V4 ເນາະ ຫາຂອງເຮັດດາບເຮັດຫຍັງກໍຮັບໝົດເນາະ. ລອງທັກມາຖາມເບິ່ງກໍໄດ້ເນາະວ່າຂ້ອຍຮັບຫຼືບໍ່ຮັບ ເບີຢູ່ກ້ອງໂປຣໄຟລ໌.